ມາໂມ້ ໄປກາບໄຫວ້ຂໍພອນ. ໂອ້ ໃບຕອງນີ້ເອົາມາແຕ່ພູພຸ້ນບໍ່? ຈະມີສະພານ ຫຼືວ່າສາຍແມ່ນ້ຳເນາະ ຈາກຂຶ້ນຢູ່ເທິງພຸ້ນແຫຼະພີ່ນ້ອງ. ດຽວເຮົາໄປ ບາດເກົ່າແກ່ ບາດບູຮານ. ຊິຂຶ້ນບໍ່ນີ້? ຫາກະມາບໍ່ນີ້? ເລີກໂຮງຮຽນແລ້ວບໍ່? ຮະ ເລີກແລ້ວ. ເຈົ້າເລີກໂຮງຮຽນກໍໄປພີ່ນ້ອງ ມາຂໍພອນນີ້ວ່າ ຂໍໃຫ້ຈະເລີນ ມີໂຊກມີໄຊ ກິນບໍ່ບົກຕົກບໍ່ລົງ ເອົາຈິດຜູ້ໃຫ້ໃຈຜູ້ໃຫ້ຍິ່ງໃຫຍ່ສະເໝີຍາດໂຍມ. ຄັບ ທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາມາຢູ່ທີ່ໜ້າວັດພະເຈົ້າອົງແສນ ບ້ານນາເຕີ ເມືອງວິລະບູລີ ແຂວງສະຫວັນນະເຂດ ພີ່ນ້ອງເນາະ. ມື້ນີ້ກໍກົງກັບເປັນມື້ວັນສິນຍາມແລງໆ 5 ໂມງປາຍກວ່າໆ ແລ້ວນະ. ຖ້າວ່າເຮົາມາຊ່ວງສາຍໆ ຫຼືວ່າປະມານບ່າຍໂມງ 2 ໂມງ ຄົນຈະຫຼາຍ. ເປັນວັດເກົ່າແກ່ບູຮານແຕ່ກີ້ນະເນາະ. ເສັ້ນທາງນີ້ຈະມາແຕ່ບ້ານທາດ ມາແຕ່ບ້ານທາດໄດ໋ພີ່ນ້ອງ. ບ້ານນາເຕີຈະຢູ່ພຸ້ນ ພະພູພະນັ້ນເນາະ ແຕ່ມັນຂຶ້ນກັບບ້ານນາເຕີ ວັດພະເຈົ້າອົງແສນນະເນາະ. ເປັນທາງຍ່າງແຕ່ຈຸດຊຸມເມືອງວັງນະ ຕໍ່ເສັ້ນທາງເລກ 10 ມາກາຍວັດພະເຈົ້າອົງແສນນີ້ ໄປຫົວຜານາເຕີພີ່ນ້ອງ. ທາງຍ່າງນີ້ ປູຢາງນີ້ຈະເປັນພຽງແຕ່ 14-15 ກິໂລໜຶ່ງນະ ແລ້ວກໍຈະໝົດເປັນທາງແດງທຳມະດາເນາະ. ວັດນີ້ເປັນວັດເກົ່າແກ່ຕັ້ງຢູ່ໃນຫຸບເຂົາ ເຊິ່ງມີຕຳນານເລື່ອງລືກ່າວຂານມາແຕ່ສະໄໝບູຮານພຸ້ນແຫຼະພີ່ນ້ອງເນາະ. ເພິ່ນກໍຍັງນຳ ເປັນສິ່ງສັກສິດ. ເພິ່ນນີ້ກຳລັງເລີ່ມສ້າງສາພັດທະນານະ ມາຫາກ່ອນນັ້ນບໍ່ມີກຳແພງນີ້ພີ່ນ້ອງ. ເພິ່ນເລີຍເລີ່ມໃຈສັດທາຢາກສ້າງກຳແພງເນາະ. ກໍຍິນດີເປັນສະພານບຸນໃຫ້ ຫຼືວ່າເພິ່ນກຳລັງສ້າງພຸ້ນ ຊິແມ່ນຫໍແຈກນະພີ່ນ້ອງເນາະ. ນ້ຳນີ້ໃສໄດ໋ ໄຫຼມາແຕ່ຫົວຜານາເຕີນີ້ພີ່ນ້ອງ. ທາງນັ້ນເຂົາເຈົ້າກໍອາບນ້ຳຢູ່ ທີ່ເຮົາແນມເຫັນໄກໆພຸ້ນນະ. ບັນຍາກາດ ຊິເຮັດເຮືອນບໍ່ນະ? ວ່າຊິເຈົ້າຊິເຮັດເຮືອນບໍ່ນະ? ເຮືອນຄືເລີຍນີ້ ມີດອກໄມ້ພ້ອມນີ້ພີ່ນ້ອງ. ສິ່ງທີ່ກະລາບູຊາເຂົາເຈົ້າປູກໄວ້ໄດ໋ ຊາວບ້ານນາເຕີ ຊາວບ້ານທ່ານາງລາວນະ. ແຕ່ນີ້ກໍບໍ່ພໍເທົ່າໃດກິໂລນະ ປະມານ 2 ຫຼື 3 ກິໂລ ກໍຮອດວັດພະທາດນາງລາວເນາະ. ສິ່ງສັກສິດຄູ່ບ້ານຄູ່ເມືອງຂອງຊາວຜູ້ໄທນະ. ດຽວເຮົາເຂົ້າໄປຕິດຕາມຮັບຊົມນຳກັນ. ອັນນີ້ຈະເປັນລາຍຊື່ຜູ້ທີ່ສັດທານະ ແຕ່ລະບ່ອນນີ້ ຜູ້ທີ່ສັດທາບໍລິຈາກຊ່ວຍເຮັດກຳແພງນີ້ພີ່ນ້ອງເນາະ. ເພິ່ນຈະ ແຕ່ລະລັອກ ແຕ່ລະລັອກຈະມີຜູ້ສັດທານະ ເພິ່ນເຮັດໄວ້ແຫຼະ. ຖ້າຜູ້ໃດມາສັດທາແລ້ວ ເພິ່ນຈະບໍລິຈາກຊື່ໃສ່. ມີຮູບປັ້ນເສືອໂຄງເນາະ. ທາງນີ້ກໍຈະເປັນຊ້າງພີ່ນ້ອງ. ວັດພະເຈົ້າອົງແສນ ວັດນາລາມ ບ້ານນາເຕີ ເມືອງວິລະບູລີ ແຂວງສະຫວັນນະເຂດພີ່ນ້ອງ. ພະເຈົ້າອົງແສນຈະຕັ້ງສະຫງ່າຢູ່ເທິງພູເຂົາພຸ້ນເນາະພີ່ນ້ອງ. ເຂົ້າມາທາງເບື້ອງຊ້າຍຈະເປັນບ່ອນສິ່ງທີ່ມາໂມ້ ໄປກາບໄຫວ້ຂໍພອນ ເອົາສິ່ງດີໆ ອີ່ຫຍັງຕ່າງໆ ຫຼືເປັນການທຳບຸນເນາະ. ແຕ່ລະຮ້ານນີ້ ຫຼາຍໆຮ້ານນີ້ໄດ້ໝົດພີ່ນ້ອງ. ເອົານຳຜູ້ໃດກໍໄດ້ ຈະມີຂັນໝາກເບັງ ຫຼືວ່ານ້ຳສົ້ມນ້ຳຫວານ ນ້ຳດື່ມບໍລິສຸດ ຂັນໝາກເບັງ ອີ່ຫຍັງຕ່າງໆ ແພ ລຽງບາຍ ຈະມາໂມ້ອັນນີ້ນະ. ແລ້ວເປັນການສົ່ງເສີມສິລະປະວັດທະນະທຳ ແລ້ວກໍປະເພນີດີງາມ ແລ້ວກໍເປັນການທຳບຸນພີ່ນ້ອງເນາະ. ຫຼືວ່າຈະໂມ້ບຸນທາງພຸ້ນກໍໄດ້ເນາະ. ອັນນີ້ຄ່ຳແລ້ວທີ່ເຮົາມານີ້ ຄົນຈະບໍ່ຫຼາຍປານໃດນະເນາະ. ຈັກຊິຊ່ອຍຮ້ານເລີດີ ຮ້ານເລີນັ້ນກໍໄດ້ໝົດພີ່ນ້ອງເອີຍ. ສະບາຍດີ. ຄົນຄືຊິມາຫຼາຍມື້ນີ້ເນາະ ບໍ່ຫຼາຍປານໃດບໍ່? ຫຼາຍເຕີບ. ອັນນີ້ມັນຄ່ຳແລ້ວ ເລີ່ມເມີໝົດແລ້ວເນາະ. ຄ່ຳແລ້ວ ເຂົາເມີໝົດແລ້ວ. ພຸ້ນພີ່ນ້ອງເອີຍ ຄ່ຳ ເຂົາເມີໝົດແລ້ວ ຫຼາຍກວ່ານີ້ແລ້ວ. ເອົາດອກໄມ້ຄູ່ອັນໜຶ່ງ ພໍໄປກາບໄຫວ້ເພິ່ນເທົ່າໃດນະ? 7,000. ນີ້ດອກໄມ້ ແຕ່ວ່າກາບທາງຂຶ້ນມາແບ່ງກາບພະ. ໃນນັ້ນ. ໂດຍ ທຶນຮອນຍັງບໍ່ຫຼາຍ ຊ່ຳບຸນ ຊ່ຳເຮັດໄດ້ເນາະ. ແມ່ນແຫຼະ. ໂມ່ແພ້ເດ້. ຜູ້ນີ້ບໍ່ ເທົ່າເລີໂມ່ແພ້ເດ້. ຕາມແຕ່ຊິເຮີບໍ່? ວ່າບໍ່ໄດ້ຖືແພ້ມາແຫຼະ ຢູ່ໄກເດ້ ເຮົາກັບຜູ້ ມາແຕ່ອາດສະພອນຜູ້ໃດ. ປິດກ້ອງໄວ້ພຸ້ນນະ ຢ່າເອົາເຮົານຳເດີ. ມານີ້ຕ້ອງໂມ່ແພ້ໄດ໋ພີ່ນ້ອງເອີຍ. ໂມ່ແພ້ພີ່ນ້ອງເອີຍ ສາວແພ້. ພື້ນເລີກກໍໄດ້ເນາະ. ແມ່ນ. ໂມ່ແລ້ວ ແລ້ວມາສົ່ງເຂົານີ້. ແມ່ນແຫຼະ ໂມ່ແລ້ວ ແລ້ວມາສົ່ງ. ເຂົາເຈີ ເຂົາເຈີ ໂຫ ຫຼາຍພີ່ນ້ອງເອີຍ. ຫຼາຍ ທຶນຮອນບໍ່ຫຼາຍ ຈັກຊິຊ່ອຍຜູ້ເລີນະ ຊ່ອຍຜູ້ເລີກໍໄດ້. ຫາໜ້າ ຫາໜ້າອີກ. ໂອ້ ພີ່ນ້ອງເອີຍ ຫຼາຍເດ້ ເປັນການທຳບຸນໄປອີກແບບເນາະ. ໂອ້ ອໍ ເຕີ ຫຼາຍຄູ່ຫຼາຍຄົນເນາະ ຫຼາຍຮ້ານແລ້ວວ່າເດ້. ເຂົາເຈົ້າກຽມໄວ້ນີ້ພໍແຮງ ເພື່ອຊິໄດ້ນີ້ພີ່ນ້ອງເອີຍ ຄັນມາເບັງນີ້ກະ ແມ່ນ ແຕ່ລະມື້ເນາະ ຄູ່ມື້ເລີຍ. ຫາຕອງແຕ່ພູແຕ່ຜາ. ໂອ້ ໃບຕອງນີ້ເອົາມາແຕ່ພູພຸ້ນບໍ່? ແມ່ນແລ້ວ. ໂອ້ ຕອງກ້ວຍປ່າທັງໝົດພີ່ນ້ອງ ຫາກະຮູ້ຄວາມຈິງມື້ນີ້ແຫຼະ. ໂອ້ ເທີ ຈັກໜ້ອຍກະເມີແລ້ວ ມືດໆຈັກໜ້ອຍນີ້ເນາະ. ແມ່ນແລ້ວ ຈັກໜ້ອຍກະເມີ. ໂອ້ ເກືອບມາບໍ່ທັນເດ້ພີ່ນ້ອງ ເພາະວ່ານີ້ກະ 5 ໂມງປາຍກວ່າໆແລ້ວນະ ເດີນທາງມາໄກເຮົາກະ. ນະ ດຽວເຮົາໄປກັນພີ່ນ້ອງເອີຍ. ໂອ້ ທາງນັ້ນກະເມີແລ້ວເດ້ຫະ ເຂົາເຈົ້າແລ້ວແລ້ວ ບໍ່ໄດ້ເມີແລ້ວພີ່ນ້ອງ. ມາຮອດນີ້ລະເລີ່ມມີສັນຍານແລ້ວນະ ເຂົາເຈົ້າກະເລີ່ມເມີແລ້ວພີ່ນ້ອງ ຄ່ຳແລ້ວເນາະ. ດຽວນີ້ເພິ່ນປູຄອນກຣີດແລ້ວ ຕັ້ງແຕ່ໜ້າວັດເຂົ້າມານະພີ່ນ້ອງນະ ວັດພະເຈົ້າອົງແສນຢູ່ເທິງພຸ້ນນະເນາະ. ດຽວລົງມາເຮົາຈະມາໂມ່ບຸນນຳນະພີ່ນ້ອງນະ. ຕອນນີ້ກໍເປັນເວລາເນາະ 4 ໂມງ 52 ນາທີ ຂອງວັນພຸດເນາະ. ຂໍໃຫ້ພະພຸດພະທຳຄຸ້ມຄອງຍາດໂຍມ. ເພິ່ນກຳລັງສ້າງສາພັດທະນາພີ່ນ້ອງ ວັນພະເນາະ ວັນ ສ້າງຫໍແຈ້ງ ຫຼືວ່າຫຍັງນະ. ດຽວເຮົາເບິ່ງນຳກັນ ກຳລັງເລີ່ມສ້າງສາພັດທະນາເນາະ. ມີຍາຄູ ມີຍາທ່ານຄະເນໄດ໋ພີ່ນ້ອງເອີຍ. ສາທຸ ອະທິຖານໃດກໍໃຫ້ໄດ້ດັ່ງໃຈໝາຍ ນຳນຳພະທາງ ແມວໄມ້ຄຳເນາະ ແມວໄມ້ ມາຄ່ຳແດ່ພຸ້ນເດ້ພີ່ນ້ອງເນາະ. ບຸນແມວໄມ້ຄຳ ນີ້ຮອດແລ້ວ ວັດພະເຈົ້າອົງແສນ ບ້ານນາເຕີ. ຍິນດີຕ້ອນຮັບພີ່ນ້ອງເນາະ. ຈະມີຮູບແຂນ ຄົນເຂົາເຈົ້າເຍອະ ນັ່ງຖ່າຍຮູບຖ່າຍຮອຍໄດ້ໝົດພີ່ນ້ອງ. ເສັ້ນທາງເຂົ້ານີ້ຈະເປັນອົງພະຍານາກເນາະ ຈະມີສະພານ ຫຼືວ່າສາຍແມ່ນ້ຳເນາະ ແມ່ນ້ຳຫ້ວຍ ແມ່ນ້ຳລຳເຊພີ່ນ້ອງເນາະ. ມີດອກບົວພ້ອມໄດ໋ນະ ມີດອກບົວພ້ອມໄດ໋ພີ່ນ້ອງເອີຍ. ແລ້ວກໍເຕັມໄປດ້ວຍກົກຜັກຂະໝານີ້ໄດ໋. ມີສຽງນົກໂລດໄດ໋ ມາຮອດເຂດນີ້ພີ່ນ້ອງ ຈະມີສຽງນົກ ສຽງສັດຕ່າງໆເນາະ. ໂອ້ ມີຮັງແຕນພ້ອມນີ້ພີ່ນ້ອງ ມີຮັງແຕນ ມັນອ້ອມຢູ່ ມັນກຳລັງກໍ່ເຮືອນ. ເລີ່ມຈະເຢັນແລ້ວພີ່ນ້ອງ ມາຫວ່າງນີ້ເນາະ. ມີໝາກໄມ້ພ້ອມນີ້ ພະເຈົ້າປຸເນາະ. ເສດທີແຕ່ມັນຄ່ຳແລ້ວພີ່ນ້ອງ ຖ້າເຮົາມາແຕ່ເວັນ ໂອ້ຍ ເຂົາເຈົ້າມາຫຼາຍ ວັນສິນວັນພະນີ້ເນາະ. ອັນນີ້ຈະເປັນຄອງໃຫຍ່ທີ່ເພິ່ນສ້າງຂຶ້ນເນາະ. ຄອບຄົວໄຊຍະວົງສາເດ້ພີ່ນ້ອງ ສ້າງຂຶ້ນມາເນາະ. ແລ້ວກໍຄອບຄົວທີລະວົງ ທີ່ເພິ່ນມາໂມ້ນະ ບໍລິຈາກຄອງໃຫຍ່ໃຫ້ມີຊື່ສຽງໂດ່ງດັງ ຈະຕັ້ງຢູ່ໃນຫຼືບຫີນ. ຕົ້ນກ້ວຍນະເປັນຕົ້ນກ້ວຍປ່າທັງໝົດທຸກຄົນ ທີ່ເຮົາມາເຫັນນີ້ເນາະ. ນີ້ກໍມາພ້ອມຄອບຄົວແລ້ວນີ້ພີ່ນ້ອງ. ຊິເມີແລ້ວນີ້ ຄ່ຳແລ້ວເນາະ. ແມ່ນ ຊິເມີແລ້ວ. ຮະ ພີ່ນ້ອງເນາະ. ໂອ້ ຈະມີອົງພະຍານາກໄດ໋ ໂຫ ຄັນໄດນີ້ ຂຶ້ນຢູ່ເທິງພຸ້ນແຫຼະພີ່ນ້ອງ. ດຽວເຮົາໄປເບິ່ງໄປຊົມນຳກັນ. ມາ ເຮົາຈະໄດ້ຖອດເກີບຢູ່ລຸ່ມພີ້ນະ ທຸກຄົນນະ ເນາະ. ດິນທີ່ເກີດຈາກທຳມະຊາດນີ້ ປ່າກ້ວຍ ປ່າກ້ວຍປ່າ ມີແຕ່ປ່າກ້ວຍປ່າທັງໝົດເລີຍພີ່ນ້ອງ. ຫີນນີ້ກໍເກີດຂຶ້ນຈາກທຳມະຊາດເດ້ນີ້ ເກີດຂຶ້ນຈາກທຳມະຊາດນະພີ່ນ້ອງ. ເຂົາເຈົ້າກໍເລີຍມີແນວເອາະເນາະ ສ້າງໂດຍທຳມະຊາດເລີຍ ປົວແປງເອົາເລັກນ້ອຍ ຮະ. ກະຫຼາຍຂັ້ນເຕີບເດ້ພີ່ນ້ອງ ທີ່ເຮົາເດີນຂຶ້ນມານີ້ເນາະ ເຮົາກໍບໍ່ໄດ້ນັບວ່າຈັກຂັ້ນ. ຢູ່ໃນຫຸບເຂົາເລີຍພີ່ນ້ອງທຸກຄົນ ທີ່ເຮົາໄດ້ເຫັນໄດ້ເບິ່ງໄດ້ຊົມມື້ນີ້ກະເນາະ. ໂອ້ ຕົ້ນໄມ້ຕົ້ນມະມ່ວງນີ້ພີ່ນ້ອງ ໃຫຍ່ອີ່ຫຼີ ລະດັບສາມອູ້ມນະທຸກຄົນນະ. ມັນຈະມີໄຟເນາະ ເພິ່ນໄຕ້ໄວ້ ມັນຈະຮຸ່ງດີໄດ໋ ຂ້າງນັ້ນເນາະ. ຂ້າງທາງເທິງຫັ້ນນະພີ່ນ້ອງ. ດຽວຂຶ້ນກັນ ຂຶ້ນໄປກັນ. ແລ້ວກໍມີບາດ ບາດເກົ່າແກ່ແຕ່ກີ້ ສະໄໝບູຮານ ເພິ່ນປະໄວ້. ມື້ກ່ອນນະ ມັນມີຜູ້ພົບເຫັນພະສັກສິດນີ້ຢູ່ເທິງພີ້ ພີ່ນ້ອງເນາະ. ໂອ້ ມີຫີນຍ້ອຍພ້ອມພີ່ນ້ອງ ຕົກລົງມາເນາະ. ສູງຂະໜາດພີ່ນ້ອງ ປະມານ 20-30 ແມັດນະ. ຄ່ຳຈັ່ງນີ້ກໍຍັງຫຼາຍຢູ່ຄົນນະພີ່ນ້ອງ ຍັງມີຜູ້ທະຍອຍມາຢູ່ໄດ໋. ຂຶ້ນມາພີ້ເຂົາບໍ່ໄດ້ຈູດທູບນີ້ເນາະ. ບໍ່ໄດ້ຈູດແລ້ວພີ່ນ້ອງເນາະ ມີແຕ່ຕັ້ງຈິດຕັ້ງໃຈອະທິຖານເອົາເນາະ. ອອກທາງພຸດທຳມາຖວາຍນ້ຳດື່ມ ພ້ອມປັດໄຈ 200,000 ແລະກະພໍ່ແຄດນ້ຳດື່ມສອງແພັກ ປັດໄຈ 100,000 ສາທຸ ແລະກະຕໍ່ມາກະພໍ່ອຸດົມ ນ້ຳດື່ມໜຶ່ງແພັກ ປັດໄຈ 100,000 ແລະພໍ່ອອກສຳນັກເນາະ ມາຖວາຍນ້ຳດື່ມ ພ້ອມປັດໄຈ 100,000 ສາທຸເດີ ບຸນທີ່ທຳນຳພາໃຫ້ຈະເລີນ ມີໂຊກມີ ວັນທີ 21 ເນາະ ໃກ້ຊິຮອດຊິເຖິງເລີຍ 18 ກະເອົາລ່ວງໜ້າອີກສາມມື້ເນາະ ກະມີງານບຸນຢູ່ວັດພະເຈົ້າອົງແສນ ມີງານບຸນຢູ່ວັດພະເຈົ້າອົງແສນ ປະມານເຕີບເນາະ ມີພໍ່ອອກສີສະຫວາດ ແມ່ອອກສີສັງທອງ ວີລະສານ ເພິ່ນມີໃຈບຸນໃຈດີ ເພິ່ນມາຕັ້ງກອງບຸນແປດກອງ ທີ່ສຳຄັນກໍຄືນຳພະມາແຕ່ວຽງຈັນມາຖວາຍຄູບາອາຈານຢູ່ວັດພະເຈົ້າອົງແສນ ລວມທັງໝົດ 19 ອົງ ອົງທີ 20 ຖວາຍພະຍາຫົງຄຳຢູ່ບ້ານຫົງຄຳເນາະ ມາຮ່ວມເອົາບຸນເດີ ເດີ ວັນທີ 21 ມາພົບມາກັນເນາະ ໃນມື້ນັ້ນນະ ຊິໄດ້ລົງໂລງນ້ຳເນາະ ຕັ້ງນ້ຳຂອງມາແລ້ວ ສູງໆ ໄດ໋ພີ່ນ້ອງນະ ຕົ້ນກ້ວຍປ່ານີ້ມັນກະສູງ ຍືດຂຶ້ນນ້ຳເນາະ ສຸກພ້ອມກໍມີພີ່ນ້ອງ. ໂອ້ ຕົ້ນມະມ່ວງປ່າພີ່ນ້ອງທຸກຄົນ. ຂຶ້ນມາພີ້ກໍຈະມີບໍລິເວນບ່ອນຖ່າຍຮູບ ອີ່ຫຍັງຕ່າງໆໄດ້ນະທຸກຄົນນະ ເນາະ ຈະຢູ່ໃນພື້ນພະເຈົ້າອົງແສນນີ້ເນາະ ຈະຢູ່ໃນພື້ນພະທຳນະ ພື້ນພະທຳ ເພິ່ນເກາະມຸງເອົາໜ້ອຍດຽວໜຶ່ງທຸກຄົນເນາະ. ເອົາບຸນນຳກັນມື້ນີ້ພີ່ນ້ອງ ແລ້ວກໍຈະມີຜູ້ດູແລໄດ໋ນີ້ ເພິ່ນພັກຜ່ອນນະ ດູແລພ້ອມພີ່ນ້ອງ. ໂອ້ ສະບາຍດີ. ຕ້ອງມີຜູ້ເບິ່ງແຍງໄດ໋ຢູ່ພີ້ໄດ໋. ໂອ້ ແມ່ນເລີຍ ແມ່ນແຫຼະ. ບາດນີ້ເຮົາຊິເຂົ້າໄປເບິ່ງບາດ ຖ້ຳບາດເກົ່າແກ່ບູຮານແຕ່ກີ້ ຜູ້ເລີບໍ່ເຄີຍເຫັນພີ່ນ້ອງ. ດຽວເຮົາໄປເບິ່ງນຳກັນເນາະ. ເປັນເສັ້ນທາງເຂົ້າ ແລ້ວກະເປັນຂີ້ຫີນທຳມະຊາດນີ້ ກະລຸບກຸບກັບນະ ພີ່ນ້ອງນະ. ອັນນີ້ເພິ່ນປົວແປງກັນເລັກນ້ອຍ ມັນຈະເກີດຂຶ້ນທຳມະຊາດ. ບາງພີ່ນ້ອງກໍຈະຫາໄມ້ຂຶ້ນມາຄ້ຳພ້ອມໄດ໋ນີ້ ໂປະກິນອີ່ຫຍັງຕ່າງໆ ຄວາມໝາຍວ່າຄ້ຳໃຫ້ຢູ່ເຢັນເປັນສຸກອີ່ຫຍັງຕ່າງໆ ຄວາມສາມັກຄີນະພີ່ນ້ອງ. ຖືວ່າເປັນບຸນຕາທີ່ໄດ້ມາ ບຸນຮອດຈອດເຖິງ ໄດ້ມາເຫັນມື້ນີ້ເນາະ. ເຖິງມັນຊິຄ່ຳແດ່ ແຕ່ເຮົາກໍໄດ້ມາຮອດຈອດເຖິງ ພີ່ນ້ອງ. ເຂດນີ້ປ່າໄມ້ກະອຸດົມສົມບູນໄດ໋ ຂອບເຂດບໍລິເວນວັດນີ້ກວ້າງຂວາງ ແມ່ນໝົດເລີຍພີ່ນ້ອງ. ໂອ້ ຂຶ້ນເທິງພຸ້ນພ້ອມໄດ໋ພີ່ນ້ອງເນາະ. ບາງຄົນກໍຈະກໍ່ ເອົາກ້ອນຫີນນີ້ກໍ່ໃຫ້ຈະເລີນຮຸ່ງເຮືອງ. ທາງເຂົ້ານີ້ຈະມີພະລືສີເນາະ ສອງອົງສະຖິດຢູ່ນະ ພີ່ນ້ອງນະ ເນາະ ເນາະ. ແລ້ວກໍມີບາດ ມີອີ່ຫຍັງຕ່າງໆ ທີ່ເພິ່ນຂໍພອນນະ ພີ່ນ້ອງເນາະ. ຜູ້ເລີຢູ່ເຄີຢູ່ໄກ ທັງພາຍໃນ ແລະ ຕ່າງປະເທດ ດຽວເຮົາມາເບິ່ງຖ້ຳບາດນຳກັນ ມາເບິ່ງຖ້ຳບາດນະທຸກຄົນນະ. ດຽວນີ້ເພິ່ນກະນັ້ນແຫຼະເນາະ ເປີດນັ້ນແຫຼະພີ່ນ້ອງ ເປີດໄຟແລ້ວ. ແຕ່ເກົ່າບໍ່ມີໄດ໋ໄຟນີ້ພີ່ນ້ອງເອີຍ ເນາະ. ດຽວນີ້ກໍມີໄຟແລ້ວ ດຽວນີ້ໄຄແດ່ແລ້ວນະ ພີ່ນ້ອງ. ທາງເທິງນີ້ຈະເປັນອັນຫີນທຽນຍ້ອຍລົງມານະ ຫີນທຽນຍ້ອຍລົງມາ. ຂ້ານ້ອຍຂໍອະນຸຍາດຖ່າຍເດີ ເຂົ້າມາປະມານ 15 ແມັດພີ່ນ້ອງ ກໍຈະອັນນັ້ນເນາະ ຍ່າງພໍຫຼົງໂຕ ຈະເຫັນ ໂອ້ ແບບຄືສະໄໝທຽນອີ່ຫຍັງນະ ປາສາດຍ້ອຍລົງມາພີ່ນ້ອງເນາະ. ແລ້ວກໍມີບາດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າບາດພໍດີ ບາດເກົ່າແກ່ ບາດບູຮານ ສະໄໝແຕ່ກີ້ພີ່ນ້ອງເນາະ. ແຕ່ບູຮານນະການນີ້ ບາງຄົນກໍເຂົ້າມາກາບໄຫວ້ຂໍພອນສິ່ງສັກສິດ ໃຫ້ອົບອາມຸມະມູນມາ ໝັ້ນຄົງມັ່ງຄັ່ງ ຍັ່ງຍືນ ລ່ຳລວຍເງິນຄຳພີ່ນ້ອງເນາະ. ນີ້ແຫຼະ ບາດເກົ່າແກ່ພີ່ນ້ອງເອີຍ. ດຽວເຮົາກັບອອກບາດນີ້ເນາະ. ຍ່າງໄດ້ສະບາຍເລີຍພີ່ນ້ອງເນາະ ຍ່າງໄດ້ສະບາຍເລີຍພີ່ນ້ອງເອີຍ. ອອກມາແລ້ວຈະມີລົມເນາະ ມີລົມແຮງພັດພີ່ນ້ອງ. ເຂົາເຈົ້າກໍມາຫຼາຍຢູ່ເດ້ພີ່ນ້ອງ ກັບອອກມາເນາະ ມາແຕ່ບ້ານເລີຍ. ໂອ້ ມາຫຼາຍພີ່ນ້ອງເນາະ. ໄປ ລົງແຕ່ເຮົາ ດຽວກ່ອນ ລົງກ່ອນ. ຈະຂັ້ນ ຜູ້ໃດເຫັນຄລິບນີ້ກໍຝາກກົດໄລກົດແຊ ເອົາບຸນນຳກັນເດີພີ່ນ້ອງເດີ. ຕອນນີ້ກຳລັງລົງນະ ຫຼັງຈາກເຮົາກາບໄຫວ້ຂໍພອນນຳ ພະເຈົ້າອົງແສນແລ້ວແຫຼະນະເນາະ ພີ່ນ້ອງ. ນີ້ເຮົາໄດ້ກັບລົງມາແລ້ວນະ ພີ່ນ້ອງເນາະ ທີ່ວັດພະເຈົ້າອົງແສນ. ດຽວເຮົາໄປໂມ້ບຸນກັນ ແລ້ວກະເມືອ ພີ່ນ້ອງເນາະ. ໂອ້ ບັນດາສາວສ່ຳນ້ອຍເຂົາເຈົ້າກໍມາເດ້ນີ້ ພາແຊວໆມາ. ໂອ້ ກຳລັງຊິຂຶ້ນບໍ່ນີ້ ຫາກໍມາບໍ່ນີ້? ເລີກໂຮງຮຽນແລ້ວບໍ່? ຮະ ເລີກແລ້ວ. ເຂົາເຈົ້າເລີກໂຮງຮຽນເຂົາກໍໄປພີ່ນ້ອງ ມາຂໍພອນນີ້ວ່າ ແຖວນີ້ ຢູ່ໄທເຮົານະ ເລີ່ມແຕ່ນ້ອຍໆນີ້ແຫຼະ ເຂົ້າວັດເຂົ້າວານະພີ່ນ້ອງເອີຍ. ນີ້ ຫຼັງຈາກເພິ່ນມາລົງວັດ ເຂົາເຈົ້າຈະຕິດເຄົ້າບູຊາແຖວຕົ້ນຕານ ຕົ້ນໄມ້ອີ່ຫຍັງຕ່າງໆເນາະ ເລ່ນສະຫຼາຍຢູ່ພີ່ນ້ອງ. ບໍ່ຮູ້ວ່າເພິ່ນຊິຈັດງານຫຼືຫຍັງອັນນີ້ເນາະ ບໍ່ຮູ້ກັນພີ່ນ້ອງ. ອັນນີ້ຄືຈະແມ່ນເປັນວາງໂມ້ບຸນນະພີ່ນ້ອງນະ ເນາະ ເຂົາເຈົ້າເອົາມາໂມ້ບຸນເນາະ. ໂອ້ ສະບາຍດີ ເຂົາສ້າງຍັງຫໍແຈກບໍ່ນະ? ແມ່ນແຫຼະ. ໂອ້ ກຳລັງເລີ່ມສ້າງເນາະ. ແມ່ນແຫຼະ. ຍັງຫຼາຍຢ່າງເລີຍພີ່ນ້ອງທີ່ຍັງບໍ່ທັນແລ້ວເນາະ. ເພິ່ນກຳລັງເລີ່ມສ້າງຫໍແຈກນີ້. ບ້ານເມືອງມີການພັດທະນາເນາະ ເພິ່ນເລີຍຢາກບໍລິຈາກ ຢາກນະ ເລີ່ມໃສໃຈສັດທາເນາະ ເປັນການໂມ້ບຸນ ກໍວ່າແມ່ນນະພີ່ນ້ອງ. ປະກອບສ່ວນໄດ້ທັງວັດວາອາຮາມເພິ່ນເນາະ. ຍິນດີເປັນສະພານບຸນໃຫ້ພີ່ນ້ອງ. ເພິ່ນກຳລັງສ້າງເດີພີ່ນ້ອງເອີຍ. ຍັງພໍແຮງເນາະ ຈັ່ງຊິແລ້ວນີ້ພີ່ນ້ອງ. ດຽວເຮົາໄປໂມ້ບຸນກັນເນາະ ແລ້ວຈຶ່ງກັບອອກໄປ. ຄັນບໍ່ຄ່ຳເຮົາຊິແວ່ວັດພະທາດນາກລາວພີ່ນ້ອງເນາະ. ຖ້າວ່າຄ່ຳກ່ອນເຮົາກໍຊິໄດ້ມື້ໜ້າພີ່ນ້ອງ. ອອກທາງບຸນທຳມາຖວາຍນ້ຳດື່ມພ້ອມປັດໄຈ 200,000 ແລະກະພໍ່ແຄດນ້ຳດື່ມສອງແພັກ ປັດໄຈ 100,000 ນະ ສາທຸ. ແລະກະຕໍ່ມາກະພໍ່ອຸດົມນ້ຳດື່ມໜຶ່ງແພັກ ປັດໄຈ 100,000 ແລະພໍ່ອອກສຳນັກເນາະ ມາຖວາຍນ້ຳດື່ມພ້ອມປັດໄຈ 100,000 ນະ ສາທຸເດີ. ບຸນທີ່ທຳນຳພາໃຫ້ຈະເລີນ ມີໂຊກມີໄຊ ກິນບໍ່ບົກຕົກບໍ່ລົງ. ເອົາ ຈິດຜູ້ໃຫ້ໃຈຜູ້ໃຫ້ຍິ່ງໃຫຍ່ສະເໝີ ຍາດໂຍມ. ທານຄືການໃຫ້ ເປັນເຄື່ອງໝາຍຂອງຄົນດີ. ສາທຸ ພໍ່ເພິ່ນກໍມາຖວາຍປັດໄຈເນາະ ໃນວັນສິນວັນພະມື້ນີ້ເນາະ. ເປັນບຸນເປັນກຸສົນເດີພໍ່ເດີ. ອະທິຖານສິ່ງໃດກໍຂໍໃຫ້ໄດ້ດັ່ງມະໂນຫວັງເທີນ. ພໍ່ວົງນະ ພໍ່ວົງຖວາຍປັດໄຈ 50,000 ກີບ. ສັບພີຕິໂຍວິວັດຊັນຕຸ ສັບພະໂລໂຄວິນາສັນຕຸ ມາເຕພະວັດວັນຕະລາໂຍ ສຸຂີທີຄາຍຸໂກພະວາ ອະພິວາທະນະສີລິສສະ ນິດຈັງ ວຸດທາປັນຈາຍິໂນ ຈັດຕາໂຣ ທຳມາວັດຊັນຕິ ອາຍຸວັນໂນສຸຂັງພະລັງ. ສາທຸ ສັບເພສັດຕາສຸขิຕາໂຫນຕຸ ສັບເພສັດຕາອະເວລາໂຫນຕຸ ສັບເພສັດຕາອະນີຄາໂຫນຕຸ ສັບເພສັດຕາສຸຂີອັດຕານັງປະລິຫາຣັນຕຸ ສຸຂີ ສຸຂີ. ຂໍໃຫ້ບຸນທີ່ທຳກຳດີທີ່ເຮັດ ຂໍໃຫ້ພໍ່ວົງມີແຕ່ໂຊກແຕ່ໄຊ ກິນບໍ່ບົກຈົກບໍ່ລົງເທີນ. ສາທຸ ສາທຸ. ສາເທວະດາຄຸ້ມຄອງພອກວົງເນາະ ແລະກະຍາດໂຍມທຸກໆທ່ານມາຕໍ່ຍອດສ້າງນຳທຳບຸນໃນວັນສິນ ວັນສິນດັບ 15 ຄ່ຳເດືອນ 4 ລາວ ກະຂໍໃຫ້ໄດ້ບຸນທີ່ທຳນຳພາໃຫ້ກິນບໍ່ບົກຕົກບໍ່ລົງ ຈະເລີນ ຈະເລີນຍິ່ງໆຂຶ້ນໄປເທີ້ນນະ. ວິດີໂອນີ້ເຮົາຊິໄດ້ຈົບຄລິບພຽງເທົ່ານີ້ນະ ເລີກກໍເອົາໄວ້ຕິດຕາມຊົມກັນໃໝ່ ພວກເຮົາເຫັນກໍໄດ້ບຸນໄດ້ກຸສົນນຳກັນພີ່ນ້ອງເນາະ ເປັນການສັດທາທຳບຸນທີ່ວັດພະເຈົ້າອົງແສນເນາະ ມີຕົ້ນໂພຕົ້ນໄຮໃຫຍ່ ສິ່ງສັກສິດສະຖິດໃນວັດພະເຈົ້າອົງແສນເນາະ ພີ່ນ້ອງເອີຍ ເຂົາເຈົ້າກຳລັງຫຼັ່ງໄຫຼທະຍອຍລົງມານະ ເປັນບຸນເປັນກຸສົນເດີ ຂອບຄຸນເດີ ເປັນທານແກ້ວທານເພັດ ທານໄປແລ້ວໄຫຼມາລົດພົບກັບ ໂອ້ ເຮັດໄປພ້ອຍມາພ້ອມນີ້ເນາະ ລາວຂີ່ລົດຖີບຢູ່ທຸກຄົນ. ມາແຕ່ວັດພະເຈົ້າອົງແສນຄ່ຳແລ້ວເດ້. ເຮົາມາຮອດວັດພະທາດນາງລາວກໍຄ່ຳແລ້ວພີ່ນ້ອງ ຕາເວັນຄ່ອຍຄ່ຳ ຕາເວັນແດງແລ້ວເນາະ. ດຽວມື້ໜ້າຊິມາອັບເດດໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມນຳກັນເນາະ. ເຂດນີ້ນີ້ຖືວ່າອຸດົມສົມບູນໄປດ້ວຍພູເຂົາ ວິວທຳມະຊາດສວຍງາມ ນັບຕັ້ງແຕ່ຫົວຜານາເຕີ ວັດພະເຈົ້າອົງແສນ ພະທາດນາງລາວ ຖ້ຳປ່ອງທີ່ເຮົາບໍ່ທັນໄດ້ໄປເນາະ ຖ້ຳຜາບຸນ ຫຼາຍໆແຫຼ່ງທ່ອງທ່ຽວເຂດນີ້ ທີ່ເພິ່ນ ແລ້ວກໍພະທາດນາງລາວນີ້ ເພິ່ນໄດ້ຮັບຮອງເອົາເປັນມູນມໍລະດົກແຫ່ງຊາດລາວແລ້ວພີ່ນ້ອງເນາະ ຂອງແຂວງສະຫວັນນະເຂດພີ່ນ້ອງ. ຈຶ່ງຕັ້ງສະຫງ່າຜ່າເຜີຍຢູ່ທີ່ໂລ່ງແຈ້ງ ໃກ້ພູເຂົາ ທົ່ງນາອ້ອມຮອບອ້ອມລ້ອມ ບັນດາສາວໆເຂົາເຈົ້າມາຫຼາຍໆ ຂະໜາດຄ່ຳແລ້ວກໍຍັງມີເດ້ພີ່ນ້ອງເນາະ. ນັ້ນຈະເປັນອັນວັດພະໂພສະເມັກ ຫຼືວ່າຮູບປັ້ນພະຍາຄູຂີ້ຫອມເນາະພີ່ນ້ອງ. ເພິ່ນຍ້າຍມາພີ້ແລ້ວ ເພາະວ່າມັນມີຕຳນານເກົ່າແກ່ຫຍັງຕ່າງໆນະ ທີ່ເຮົາບໍ່ຮູ້ຈັກ. ບັນດາສາວໆເຂົາເຈົ້າມາຖ່າຍຮູບຫຼັງຈາກຂໍພອນແລ້ວພີ່ນ້ອງ. ໂທ້ ທາງນີ້ກະ ໂອ້ ເພິ່ນອະທິຖານ ຮູບຂອງນະ ດັງຄັກອີ່ຫຼີພີ່ນ້ອງເນາະ. ບັນດາສາວໆເຂົາເຈົ້າ ຍາມແລງໆ ກຳລັງຖ່າຍຮູບຖ່າຍຫອມ ຄວາມງາມສາວຜູ້ໄທທັງໝົດເລີຍເນາະ. ນີ້ບໍ່ເຂົ້າກ້ອງນຳເຂົາບໍ່ນີ້? ເຮົາດອກດີດະ ເຮົາຢູ່ກ້ອງ. ນ້ຳສ້າງແກ້ວອົງພະຍານາກເນາະ. ມື້ໜ້າດຽວມອດຊິມາອັບເດດເຕັມຮູບແບບໃຫ້ເນາະ. ມື້ນີ້ມີແຕ່ຊ່ຳນີ້ແຫຼະພີ່ນ້ອງ ເພາະວ່າມັນຄ່ຳແລ້ວນະ. ບັນດາພີ່ນ້ອງກໍເລີ່ມເມີແລ້ວ ກັບແລ້ວພີ່ນ້ອງເນາະ ຄ່ຳແລ້ວ. ໂອ້ ເພິ່ນໄດ້ເຊີນອັນ ຊ້າງງາກ້ຽວກອດມາພີ້ໄດ້ພີ່ນ້ອງ ແຕ່ມື້ກ່ອນເຫັນຢູ່ໄກໆພຸ້ນນະ ອັນນີ້ມາພີ້ແລ້ວ. ໂອ້ ສະບາຍດີຍ່າ. ໂອ້ ຍ້າຍມາພີ້ແລ້ວບັດນີ້ເນາະ. ຍ້າຍມາແລ້ວໄດ໋. ໂອ້ ແຮ່ງອະລັງການກວ່າເກົ່າ. ເປັນແນວເລີ ມາເບິ່ງເລີຍ. ຄັກແລ້ວບາດນີ້ ຊິມາຢູ່ນຳພະທາດນາງລາວແລ້ວເນາະ. ເອົາມາຢູ່ນີ້ແລ້ວມັນໄດ້ວິວ ໄດ້ວິວນີ້ ໄດ້ວິວພາບຸນ. ໂອ້ ຍ່າລົງມືເອງເລີຍນີ້ເນາະ. ມືເປື້ອນມືດຳ. ໂອ້ ສອງຄູ່ພໍບໍ່?